ເຈົ້າ ສະບາຍດີ, ຂ້າພະເຈົ້າຊື່ ທ້າວ ສິງ ແສງບຸນລຽນ ຈະມາລາຍງານການແຕ່ງບົດສອນແບບ DVD. ຫຼັງຈາກຂ້າພະເຈົ້າລາຍງານຈົບແລ້ວ ຖ້າວ່າພາກສ່ວນໃດ ຖ້າວ່າການລາຍງານຂອງຂ້າພະເຈົ້າມີຜິດພາດຂາດຕົກບົກຜ່ອງໝ່ອງໃດ ກະຫຼັງຈາກຂ້າພະເຈົ້າລາຍງານຈົບ ຂໍເຊີນບັນດາທຸກຄູອາຈານທຸກພາກສ່ວນເນາະ ທີ່ໄດ້ຟັງ ແລະ ໄດ້ຊົມເນາະ ຂໍປະກອບຄຳຄິດຄຳເຫັນເນາະ. ຕໍ່ໄປເຂົ້າສູ່ການລາຍງານຂອງຂ້າພະເຈົ້າເນາະ ໃນການແຕ່ງບົດສອນ DVD ວິຊາຄະນິດສາດ ຊັ້ນ ມ.5 ບົດທີ 9 ຕຳລາເນາະ. ໃນການແຕ່ງບົດສອນແບບ DVD ຂອງຂ້າພະເຈົ້ານີ້ເນາະ ແມ່ນສອນຢູ່ໃນບົດຝຶກຫັດ ຂໍ້ທີ 7 ການຊອກຫາເຂດຄ່າຂອງຕຳລາເນາະ ແລະ ເຂົ້າສູ່ຂັ້ນຕອນທີ 1 ຜົນທີ່ຕ້ອງການເນາະ ເປົ້າໝາຍ. ໜຶ່ງ ນັກຮຽນຈະຮຽນຮູ້ການຊອກເຂດຄ່າຂອງຕຳລາ. ສອງ ໃຫ້ນັກຮຽນສາມາດຊອກເຂດຄ່າຂອງຕຳລາທີ່ໃຫ້ມາເນາະ ວ່າແລ້ວຕຳລາທີ່ໃຫ້ມາ ນັກຮຽນຊອກໄດ້ເນາະ. ອັນນີ້ຄືເປົ້າໝາຍ. ບາດນີ້ມາເຂົ້າສູ່ຄວາມເຂົ້າໃຈເນາະ ນັກຮຽນຈະເຂົ້າໃຈການຊອກຫາເຂດຄ່າຂອງຕຳລາ. ຄຳຖາມເນາະ ແລະ ມາເຂົ້າສູ່ຄຳຖາມທີ່ເຮົາຈະຖາມເຂົາເນາະ ຈົ່ງຊອກຫາເຂດຄ່າຂອງຕຳລາຕົວນີ້ G 2 ເທົ່າກັບເທົ່າໃດ? K 4 ເທົ່າກັບເທົ່າໃດ? F ຕຳລາ FT ເນາະ ເທົ່າກັບເທົ່າໃດ? ແລະ ຕຳລາ HU ເທົ່າກັບເທົ່າໃດ? ເນາະ ນີ້ຄືຄຳຖາມໂຕຫຼັກໆທີ່ເຮົາຈະໃຊ້ຖາມນັກຮຽນ. ບາດນີ້ມາເຂົ້າສູ່ຄວາມຮູ້ເນາະ ໃຫ້ນັກຮຽນຮຽນຮູ້ຊອກຫາຕຳລາຕ່າງໆເນາະ ນີ້ຄືຄວາມຮູ້ເນາະ ໃຫ້ນັກຮຽນໄດ້ຊອກຫາຮຽນຮູ້. ນີ້ທັກສະ ສາມາດອະທິບາຍທີ່ຄິດໄລ່ມາເນາະ ເຂົາຕົວຢ່າງວ່ານັກຮຽນຄິດໄລ່ມາແລ້ວ ເຂົາສາມາດອະທິບາຍ ສາມາດຊອກຫາເຂດຄ່າໃນຕຳລາຂໍ້ອື່ນໄດ້ເນາະ. ຫຼັງຈາກເຂົາຊອກຂໍ້ນີ້ແລ້ວ ເຂົາຮູ້ວິທີການຊອກແລ້ວ ນັກຮຽນຈະຮູ້ໄປນຳໃຊ້ໃນຂໍ້ອື່ນໄດ້. ອັນນີ້ໜ້າທີ່ ຄືໜ້າທີ່ຂອງຄູເຮົານີ້ ຄວບຄຸມ ແນະນຳນັກຮຽນປະຕິບັດກິດຈະກຳເນາະ. ຄູນີ້ແນ່ນອນ ຢາກບໍ່ຢາກກໍຕ້ອງຄວບຄຸມແລະນັກຮຽນໃນຫ້ອງເນາະ ແລ້ວກໍແນະນຳໃຫ້ນັກຮຽນເຮັດກິດຈະກຳ. ຫຼັງຈາກນັ້ນ ຈຶ່ງຈັດກຸ່ມນັກຮຽນຕາມຄວາມເໝາະສົມໃນຫ້ອງຫັ້ນ ຈັດຢູ່ກຸ່ມ ສອງກຸ່ມ ສາມກຸ່ມ ຫຼື ສີ່ກຸ່ມເນາະ ຕາມຄວາມເໝາະສົມທີ່ເຮົາສາມາດຈັດໄດ້ເນາະ. ສາມ ລະດົມແນວຄວາມຄິດຂອງນັກຮຽນ ເພື່ອຊອກຫາເຂດຄ່າຂອງຕຳລາ ລະດົມຢູ່ຕະຫຼອດ ຜູ້ເປັນຜູ້ລະດົມເນາະ ແນະນຳເຂົາ ຖ້າວ່າກຸ່ມໃດບໍ່ເຂົ້າໃຈ ເຂົາຖາມ ກໍແນະນຳເນາະ ຜູ້ລະດົມ. ບາດນີ້ມາເຂົ້າສູ່ຂັ້ນຕອນທີ 2 ຫຼັກຖານປະເມີນ. ຫຼັກຖານອື່ນ ສັງເກດໃນການປະຕິບັດກິດຈະກຳຂອງນັກຮຽນຫັ້ນເນາະ ຄູແມ່ນຕ້ອງໄດ້ສັງເກດການປະຕິບັດກິດຈະກຳນັກຮຽນ. ໃຫ້ຕາງໜ້າກຸ່ມອອກລາຍງານເນາະ ຫຼັງຈາກສັງເກດເຂົາປະຕິບັດແລ້ວແລ້ວເນາະ ແມ່ນໃຫ້ຕາງໜ້າກຸ່ມຂອງແຕ່ລະກຸ່ມທີ່ເຮົາຈັດນັ້ນ ໃຫ້ອອກໄປລາຍງານຢູ່ກະດານເນາະ. ຫຼັງຈາກນັ້ນແມ່ນມອບວຽກບ້ານໃຫ້ນັກຮຽນເມືອຄົ້ນຄວ້າໃນຂໍ້ຕໍ່ໄປເນາະ ເຮົາໄດ້ມອບ. ບາດນີ້ມາເຂົ້າສູ່ຂັ້ນຕອນທີ 3 ແຜນການສອນເນາະ. ບາດນີ້ມາເຂົ້າສູ່ກິດຈະກຳການຮຽນເນາະ ການຮຽນຂອງຮຽນ ໂຕທີ 1 ກໍແມ່ນສື່ການສອນເນາະ ທີ່ເຮົາຈະໃຊ້ໃນບົດນີ້ ຫຼືວ່າຫົວຂໍ້ນີ້ເນາະ ໃຊ້ຫຍັງແດ່? ໜຶ່ງ ກໍປຶ້ມແບບຮຽນຄະນິດສາດຊັ້ນ ມ.5 ສອງ ກໍປຶ້ມຄູ່ມືຄູເນາະ ຊັ້ນ ມ.5 ແລະ ເຈ້ຍກິດຈະກຳ ຫຼືວ່າຟຶດທີ່ເຮົາກຽມມານັ້ນເນາະ ແມ່ນສື່ການສອນທີ່ເຮົານຳໃຊ້ໃນຫົວຂໍ້ນີ້ເນາະ ແລະ ອື່ນໆທີ່ເໝາະສົມກໍແມ່ນຄູເຮົາຊອກຫາມານຳໃຊ້. ຂໍ້ທີ 2 ແມ່ນຈະໃຊ້ເວລາໃນການສອນຢູ່ 30 ນາທີເນາະ ແລະ ມອບວຽກບ້ານ ຫຼືວ່າສຶກສາແນວຄິດຂອງນັກຮຽນຫັ້ນ 5 ນາທີ. ສາມ ແມ່ນກວດກາຈຳນວນຄົນຂອງນັກຮຽນຫັ້ນແຫຼະເນາະ. ຄູເຮົາຕ້ອງໄດ້ກວດກາ ຫຼື ກວດລະບຽບຫຍັງຕ່າງເນາະ ເພື່ອໃຫ້ເປັນຄວາມລະບຽບຮຽບຮ້ອຍໃນຫ້ອງຫັ້ນ. ຄູເຮົາປະຕິບັດເປັນທີມເນາະ ໃນການກວດກາ. ຕົວຕໍ່ມາກໍແມ່ນທວນຄືນເນາະ ຕຳລາແມ່ນຫຍັງ? ອັນນີ້ຄືຄຳຖາມທີ່ເຮົາຈະຖາມນັກຮຽນເນາະ ໃຫ້ນັກຮຽນຕອບທວນຄືນໃນຫົວບົດແຕ່ທຳອິດພຸ້ນແຫຼະເນາະ ແຕ່ບົດທີ 9 ແຕ່ກິດຈະກຳ 1 ເຮົາຈະໄດ້ຖາມຄືນເນາະ ຕຳລາແມ່ນຫຍັງ? ຖ້າວ່ານັກຮຽນຕອບໄດ້ ກໍສະແດງວ່ານັກຮຽນກຳບົດຮຽນໄດ້ດີ ບົດຮຽນຜ່ານມາ. ບັດນີ້ມາເຂົ້າສູ່ຂັ້ນສອນ ກິດຈະກຳ 1 ຂໍ້ທີ 1 ອັນນີ້ຄືສູດຂອງຕຳລາທີ່ເຂົາໃຫ້ມາຫັ້ນແຫຼະເນາະ ເວົ້າງ່າຍກໍສູດເນາະ ຄືຕຳລາ Fx ເທົ່າກັບ 6x ລົບ 2 ຕຳລາ Gx ເທົ່າກັບ x ກຳລັງສອງລົບ 4 ບວກ 1 ເນາະ ຕຳລາ Hx ເທົ່າກັບ 7 ແລະ ຕຳລາ Kx ເທົ່າກັບຄ່າສົມບູນ x ລົບ 2. ອັນນີ້ຄືໂຕຕຳລາທີ່ເຂົາໃຫ້ມາເນາະ. ບັດນີ້ໂຕຕໍ່ໄປກໍແມ່ນເອົາຄຳຖາມຫັ້ນແຫຼະ ເອົາຄຳຖາມ ຍ້າຍໃຫ້ແຕ່ລະກຸ່ມທີ່ຄູກຽມໄວ້ນັ້ນເນາະ ແລະ ຫຼັງຈາກນັ້ນຄູຕ້ອງອ່ານຄຳຖາມໃຫ້ແຕ່ລະກຸ່ມຟັງເນາະ ພ້ອມທັງແນະນຳໃຫ້ເຂົາເບິ່ງຄຳຖາມໃນແຕ່ລະກຸ່ມຫັ້ນ. ຈົ່ງຊອກຫາເຂດຄ່າຂອງຕຳລາລຸ່ມນີ້ ໂດຍໃຊ້ແທນຕຳລາທີ່ໃຫ້ມາໃນຂ້າງເທິງເນາະ ແທນໃສ່ໂດຍຕຳລາທີ່ໃຫ້ມາຫັ້ນເນາະ ແທນໃສ່. ຕົວຢ່າງວ່າເອົາຄືຂໍ້ ກ ເນາະ ຕຳລາ G 2 ກໍແມ່ນແທນໃສ່ຕຳລາໂຕ Gx ນີ້ເນາະ ລົບ x ກຳລັງສອງລົບ 4 ນີ້ເນາະ ບໍ່ໄດ້ມີ x ລະແມ່ນແນະນຳໃຫ້ນັກຮຽນເຂົາແທນໃສ່ເນາະ ໃຫ້ເຂົາຄິດໄລ່. ຫຼັງຈາກນັ້ນເຂົາຈະຮູ້ວ່າຜົນອອກຂອງຕຳລາ G 2 ເຂົາກໍເທົ່າໃດເນາະ ແມ່ນຄູແນະນຳ. ນີ້ກໍຄືຄຳຖາມເນາະ ຕົວຢ່າງແຕ່ຂໍ້ ກ ຈົນຮອດຂໍ້ ຍ ພຸ້ນແຫຼະເນາະ ເຮົາຈະຫານເບິ່ງຕາມຄວາມເໝາະສົມໃນກຸ່ມຫັ້ນເນາະ ຄືກຸ່ມລະຂໍ້ສອງຂໍ້ ແມ່ນຄູເຮົາເປັນຜູ້ຍ້າຍ. ຫຼັງຈາກເຂົາປະຕິບັດກິດຈະກຳແລ້ວ ກໍແມ່ນແນະນຳໃຫ້ຕາງໜ້າກຸ່ມເຂົາຫັ້ນອອກໄປລາຍງານເນາະ ຫຼື ອອກໄປຂຽນຢູ່ກະດານເນາະ. ຫຼັງຈາກນັ້ນແມ່ນໃຫ້ແຕ່ລະກຸ່ມຫັ້ນສົນທະນາຄົ້ນຄວ້າຖາມເນາະ ເຊິ່ງກັນແລະກັນເນາະ. ຫຼັງຈາກນັ້ນແມ່ນຄູເຮົານີ້ນຳພານັກຮຽນສະຫຼຸບເນາະ ແລະ ຄຳຕອບແຕ່ລະກຸ່ມຫັ້ນ ກຸ່ມໃດຕອບຖືກ ກຸ່ມໃດຕອບຜິດ ຄູເຮົາເປັນຜູ້ນຳພາສະຫຼຸບເນາະ. ຫຼັງຈາກນັ້ນ ເຮົາຈຶ່ງສະເຫຼີຍຄຳຕອບທີ່ເຮົາກະກຽມໄວ້ຫັ້ນເນາະ ພ້ອມທັງແນະນຳໃຫ້ແຕ່ລະກຸ່ມຫັ້ນຈົດເອົາບົດຮຽນເນາະ. ນີ້ຄືຄຳຖາມເນາະ ເຈຍຄຳຖາມແຕ່ຂໍ້ ກ ຈົນຮອດຂໍ້ ຍ ເນາະ ແມ່ນແນະນຳໃຫ້ນັກຮຽນນະຈົດເອົາເນາະ ເຮົາສະເຫຼີຍຄຳຕອບ. ຫຼັງຈາກນັ້ນແມ່ນຈະໄດ້ມອບວຽກບ້ານໃຫ້ນັກຮຽນເມືອຄົ້ນຄວ້າໃນບົດຝຶກຫັດຂໍ້ທີ 8 ເນາະ ແມ່ນແນະນຳໃຫ້ເຂົາເບິ່ງໃນປຶ້ມແບບຮຽນຫັ້ນເນາະ ໃນຂໍ້ທີ 8 ແລ້ວຈົດເອົາແລ້ວ ແລ້ວໃຫ້ເຂົາມາຄົ້ນຄວ້າຢູ່ເຮືອນຢູ່ບ້ານເຂົາ ກໍແລ້ວແຕ່ຕາມຄວາມເໝາະສົມເນາະ. ຫຼັງຈາກນັ້ນມື້ໜ້າຈຶ່ງມາຄົ້ນຄວ້າຕໍ່ເນາະ. ອັນນີ້ຄືການແຕ່ງບົດສອນແບບ UVD ເນາະ. ຫຼັງຈາກນັ້ນເຮົາກໍສຶກສາແນວຄິດນັກຮຽນ ໃຫ້ນັກຮຽນມັກຮຽນຄະນິດສາດ ຢາກຮຽນຄະນິດສາດ ແນວໃດກໍຂຶ້ນກັບເທັກນິກຂອງຄູເຮົານັ້ນເປັນຜູ້ລະດົມນັກຮຽນ. ມາຮອດນີ້ການລາຍງານເນາະ ຫຼືວ່ານຳສະເໜີການແຕ່ງບົດສອນແບບ UVD ກໍຈົບລົງພຽງນີ້ເນາະ. ສຸດທ້າຍນີ້ຂໍຂອບອົກຂອບໃຈບັນດາທຸກທ່ານທີ່ໄດ້ຮັບຟັງ ແລະ ຮັບຊົມໃນການນຳສະເໜີການແຕ່ງບົດສອນຂອງຂ້າພະເຈົ້າ ກໍຈົບລົງພຽງເທົ່ານີ້. ຂໍອວຍພອນໄຊແດ່ບັນດາທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ ເຫື່ອແຮງພຽງພໍ ເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍຂອບໃຈ.